ອັນນີ້ແມ່ນຊີ້ນທີ່ເຮົາລີດເກັດແລ້ວ ລີດເກັດມັນແລ້ວເນາະ ເຮົາມາປ້າຍ. ໂຕນີ້ຫັ້ນຊ້າຍຫາຂວາ ເຮົາຈະຈັບດູກເບື້ອງຂວາ ແລ້ວປ້າຍມາ. ໂຕນີ້ຊີ້ນເຂົາເຈົ້າແຄບເນາະ ເວລາຊີ້ນເຂົາເຈົ້າແຄບ ເຮົາຕ້ອງໄດ້ຊອກແພຕື່ມ ຕໍ່ໃສ່ອີກໃຫ້ມັນປ້າຍມາແລ້ວບໍ່ໃຫ້ມັນແຄບຫຼາຍ. ເວລາປ້າຍມາເບື້ອງນີ້ໃຫ້ມັນເຫຼືອຢູ່ປະມານສອງຂໍ້ມື ຫຼືວ່ານິ້ວໜຶ່ງເນາະ. ຟາກນີ້ຄືກັນ ຖ້າເຮົາເຮັດມັນກວ້າງມາຈຳພີ້ຫຼາຍນະ ມັນຈະເຮັດໃຫ້ນຸ່ງຍາກເນາະ. ແລ້ວເວລາທີ່ວ່າເບື້ອງນີ້ມັນກໍຄືກັນ ຖ້າມັນກາຍມາຫຼາຍ ເວລາເຮົາກວກອັນນີ້ຂຶ້ນ ຕີນມັນຈະຂຶ້ນມາແລ້ວກາຍອອກໄປທາງຂ້າງເບື້ອງນີ້ ແລ້ວມັນບໍ່ງາມເນາະ. ເຮົາໄປເບິ່ງວິທີແຕ້ມຫົວກັນເລີຍເນາະ. ອັນນີ້ແມ່ນທາງຕີນມັນເນາະ. ເວລາເຮົາພັບອັນນີ້ປ້າຍຊ້າຍຫາຂວາ ຊ້າຍຫາຂວາແລ້ວເຮົາກໍເອົາລົງມາ. ເວລາແທກສິ້ນຫັ້ນເນາະ ບອກໄວ້ຕອນທີ່ແລ້ວແລ້ວ ແຕ່ວ່າມາບອກອີກຄືນເທື່ອໜຶ່ງເນາະ. ທາງຫົວມັນນີ້ເຮົາຈະປ້າຍມາໃຫ້ມັນຈອດເບື້ອງນີ້ຫັ້ນນະ ໃຫ້ປະມານເຫຼືອນິ້ວເຄິ່ງ ຫຼືວ່າເກືອບ 2 ນິ້ວເນາະ. ຟາກນີ້ຄືກັນ ໃຫ້ມັນເຫຼືອປະມານນິ້ວໜຶ່ງ ຫຼືວ່ານິ້ວເຄິ່ງຄືກັນ. ຖ້າເຮົາເອົາມາຈໍ້ອັນພີ້ຫຼາຍນະ ເວລາປ້າຍລະກາບມັນຈະກາຍອອກມາທາງຂ້າງນີ້ໂພດເນາະ. ບາງເທື່ອເຮົາເຮັດອັນມາຈຳພີ້ຫຼາຍ ເວລານຸ່ງແລ້ວເຮົາເກາະຂໍມັນ ແລ້ວມັນຈະກ້ຽວມາທາງຫຼັງເນາະ ມັນຈະເຮັດໃຫ້ນຸ່ງຍາກເນາະ. ແລ້ວບັດນີ້ເຮົາເຮັດແນວນີ້ແລ້ວ ເຮົາມາແທກຂຶ້ນມາ ເຮົາແທກແຕ່ຈາກຕີນມັນຂຶ້ນມາ. ໂຕນີ້ຫັ້ນຍາວ 33 ເນາະ ເຮົາກໍແທກຂຶ້ນມາແຕ່ຕີນມັນ ແທກຂຶ້ນມາ ຍາວ 33 ແລ້ວເຮົາແທກລົງມານີ້ 2 ນິ້ວເຄິ່ງ ແທກລົງມານີ້ 2 ນິ້ວເຄິ່ງເນາະ. ຖ້າຄົນຕຸ້ຍຫັ້ນເອົາ 3 ເລີຍ. ທາງຂ້າງມັນເຮົາຈົ່ງໄວ້ເພື່ອຫຍິບເຄິ່ງນິ້ວ ເຮົາກະແທກເພື່ອຫຍິບໄວ້ເຄິ່ງນິ້ວ ເຮົາກະໝາຍໄວ້ເຄິ່ງນິ້ວເນາະ. ແລ້ວໂຕນີ້ເຮົາກະໝາຍໄວ້ເຄິ່ງນິ້ວ ແລ້ວເຮົາມາແຕ້ມ ເພາະວ່າໂຄ້ງຫົວມັນ ໂຄ້ງແຕ່ຟາກ ແຕ່ບ່ອນທາງຂ້າງນີ້ເນາະ ສອງນີ້ລົງມາໃສ່ໂຕນີ້. ເວລາເຮົາໄດ້ໂຕນີ້ແລ້ວ ເຮົາມາປີ້ນກາບມັນອອກ ປີ້ນກາບມັນອອກ ແລ້ວເຮົາໝາຍໂຕທາງຕົງນີ້ໄວ້ ເພື່ອເຮົາຊິໄດ້ຮູ້ວ່າເວລາເຮົາໃສ່ຫົວແລ້ວບໍ່ເຮັດໃຫ້ມັນ ຫົວມັນອັນນັ້ນ. ໂຕນີ້ຫັ້ນຍາວ 33 ເຮົາເອົາ 33 ມາໃສ່ທາງຕີນເນາະ ແລ້ວເຮົາກະແທກລົງມາສອງເຄິ່ງ ຫຼືວ່າອັນເກືອບຮອດສາມກໍໄດ້ ເພາະວ່າໂຕນີ້ຫັ້ນເຂົາເຈົ້າຢາກທ້ອງໃຫຍ່ໜ້ອຍໜຶ່ງ. ເວລາເຮົາໄດ້ໂຕນີ້ແລ້ວ ເຮົາມາໂຄ້ງຂ້າງນີ້ລົງມາຫາໃສ່ໂຕນີ້ເນາະ ໂຄ້ງຂ້າງນີ້ລົງມາ. ໂຄ້ງລົງມາໃສ່ ແລ້ວເວລາເຮົາໄດ້ໂຕນີ້ແລ້ວ ເຮົາມາເຈີດໂຕນີ້ໃສ່ກັນ ຂີດໂຕນີ້ຊື່ຂຶ້ນມາຫາກັນ ໂຄ້ງເຂົ້າໄປ. ອັນນີ້ເຮົາຈະໄດ້ຕົງສິ້ນທາງໃນເນາະ ແລ້ວເຮົາມາແຕ້ມທາງຫຼັງມັນ. ທາງຫຼັງນີ້ເຮົາ ອັນບ່ອນເຮົາເຜືອກຫຍິບຢູ່ນີ້ເນາະ ເຮົາຈະມາແຕ້ມຢູ່ນີ້ ແລ້ວເຮົາມາແທກລົງຈາກໂຕນີ້ຫັ້ນສາມກະບຽດ ບໍ່ຮອດນິ້ວ ສາມກະບຽດຢູ່ນີ້ເນາະ. ຖ້ານິ້ວໜຶ່ງມັນຈະຫຼາຍໂພດ ແລ້ວເຮົາກໍໂຄ້ງລົງມາ. ໂຄ້ງລົງມາ ອັນນີ້ເຮົາແຕ້ມຫົວມັນແລ້ວເນາະ ແຕ້ມອັນໂຄ້ງຫົວສິ້ນແລ້ວ ແລ້ວເຮົາໄປຫຍິບ ອັນນີ້ຫຍິບ ຢ່າລືມວ່າສິ້ນທີ່ວ່າຟາກແຊັກເຮົາເອົາໄວ້ພັບເຂົ້າທາງໃນເນາະ ແລ້ວຟາກບໍ່ແຊັກເຮົາເອົາມາຫຍິບໃສ່ອັນໂຕສິ້ນ. ເຮົາໄປເບິ່ງວິທີຫຍິບເລີຍເນາະ. ເຮົາມາເບິ່ງວິທີຫຍິບເນາະ ເວລາເຮົາຫຍິບນະ ອັນນີ້ຫັ້ນໝອນລຶ້ງອັນແລ້ວເນາະ ຈະບໍ່ໄດ້ເອົາເຂັມຂັດ ຄືທີ່ວ່າຕອນ ຜູ້ທີ່ວ່າຮຽນໃໝ່ເນາະ. ເວລາເຮົາເອົາວາງນີ້ນະ ເຮົາຢ່າວາງໃສ່ບ່ອນທີ່ວ່າເຮົາໝາຍ ເພາະວ່າເຮົາວາງໃສ່ບ່ອນເຮົາໝາຍນະ ຫົວມັນ ບ່ອນອັນເຮົາຕໍ່ນີ້ມັນຈະແຂງໂພດເນາະ. ເຮົາຕ້ອງຫຍັບມັນມາໃຫ້ມັນລື່ນຈາກບ່ອນທີ່ວ່າໝາຍຫັ້ນໜ້ອຍໜຶ່ງເນາະ. ແລ້ວເຮົາມາຕັ້ງຫຍິບແຕ່ຂ້ານີ້ມາເນາະ. ຫຍິບມາ ເຮົາເອົາເສັ້ນທີ່ເຮົາຂີດກັບເສັ້ນທີ່ເຮົາຂີດທາງລຸ່ມນີ້ໃຫ້ມັນຊື່ກັນ. ແລ້ວໂຕທີ່ວ່າຄົນທີ່ວ່າຮຽນໃໝ່ນະ ບໍ່ຢາກໃຫ້ຫົວມັນລັງ ເຮົາຕ້ອງໄດ້ເອົາເຂັມຂັດເນາະ ເພາະວ່າເຮົາຮຽນຫຍິບໃໝ່ ເຮົາຕ້ອງໃຫ້ມັນຊື່ກ່ອນ ຖ້າມັນບໍ່ຊື່ ມັນຈະລັງເນາະ ຫົວມັນຈະບ້ຽວ. ຖ່າຍວິດີໂອກໍຖ່າຍຍາກໜ້ອຍໜຶ່ງ ຄັນລູກຢູ່ແລ້ວລູກວົນ ຖ່າຍຕອນລູກນອນນີ້. ວິດີໂອທີ່ແລ້ວບາງເທື່ອກໍແຈ້ງ ບາງເທື່ອກໍບໍ່ແຈ້ງເນາະ. ເວລາທີ່ເຮົາຫຍິບມາຮອດບ່ອນຕໍ່ກັນເນາະ ເຮົາຈະຫຍິບກາຍມາໜ້ອຍໜຶ່ງເນາະ ຫຍິບກາຍມາໜ້ອຍໜຶ່ງ ແລ້ວເຮົາມາຕັດໂຕທີ່ເຫຼືອນີ້ອອກ. ຕັດໂຕທີ່ເຫຼືອນີ້ເນາະ ແລ້ວຕົງມັນ ເຮົາຈະກຽນອອກ ໃຫ້ມັນເຫຼືອປະມານນິ້ວໜຶ່ງ ຈາກທີ່ວ່າບ່ອນເຮົາຫຍິບມາ. ຖ້າເຮົາອັນເຮັດໃຫຍ່ຫຼາຍ ເຮົາພັບຫົວມັນຍາກເນາະ ແລ້ວກໍຫົວມັນລັງ. ຖ້າເຮົາມາຕັດຈ້ຳຫຼາຍ ບາງເທື່ອເຮົາຢາກແປງຫຍັບຂຶ້ນຫຍັບລົງມັນຍາກຫັ້ນນະ. ເຮົາຕ້ອງເຜື່ອໄວ້ ແລ້ວເຮົາບໍ່ຕ້ອງຕັດອອກຈ້ຳ. ຫຼັງຈາກທີ່ເຮົາກຽນອອກແລ້ວ ເຮົາກໍມາພັບຫົວມັນເລີຍເນາະ. ທີ່ເຮົາກຽນອອກແລ້ວ ເຮົາມາພັບຫົວມັນ. ພັບຫົວມັນຊ້ອນກັນແນວນີ້ເນາະ ແລ້ວເຮົາຫຍິບ. ເຮົາຫຍິບເຕັງແລ້ວ ເຮົາມາພັບລົງ. ພັບລົງແລ້ວເຮົາມາຫຍິບເນາະ. ເວລາເຮົາຫຍິບຫັ້ນນະ ເຮົາຫຍິບມາຟາກນີ້ ເພື່ອວ່າມັນຈ່ອງແລ້ວເຮົາຈະໄດ້ແກະທາງໃນ ບໍ່ໃຫ້ມັນລັງເນາະ. ຫຍິບເກັ່ງບາງເທື່ອກໍຍັງອັນລັງຄືກັນໄດ໋ ຫົວສິ້ນນະ. ເຮົາຈະຫຍິບມາແປງອັນນີ້ໃຫ້ມັນງາມ ທາງໃນມັນເນາະ ໃຫ້ອັນນີ້ມັນເຂົ້າທາງໃນຕະຫຼອດ. ບາງເທື່ອນະ ຄົນຫຍິບໃໝ່ນະ ອັນນີ້ມັນຈະເປັດອອກມາຢູ່ທາງນອກພີ້ ມັນຈະບໍ່ງາມເນາະ. ເຮົາຕ້ອງແປງອັນນີ້ໃຫ້ເຂົ້າທາງໃນສະເໝີ ແລ້ວເຮົາກໍຫຍິບອ້ອມໄປໃຫ້ມັນສຸດເນາະ. ເວລາທີ່ເຮົາມາຫຍິບຈອດກັນເນາະ ຈອດກັນແລ້ວ ເຮົາເຈີດອອກມາ ຫຍິບເທິງຫົວມັນເຕັມຕີນເປັດໜຶ່ງເນາະ. ຕີນເປັດໃຫ້ມັນເຕັມໂຕນີ້ເນາະ ໃຫ້ມັນໃຫຍ່ໜ້ອຍໜຶ່ງ. ເຕັມຕີນເປັດອັນນີ້ແລ້ວເຮົາໄປລີດເນາະ. ເວລາເຮົາຫຍິບແລ້ວ ເຮົາມາຈັບປາຍຊ້າຍຫາຂວາເນາະ ຊ້າຍຫາຂວາ ເຮົາຈັບດູກເບື້ອງຂວານີ້ ແລ້ວເຮົາປາຍຕົກ ຈັບດູກເບື້ອງຂວາໂຕໃຫຍ່ ອັນເບື້ອງຊ້າຍໂຕໃຫຍ່ນີ້ ແລ້ວເຮົາມາປາຍມາ. ເຮົາປາຍມາແລ້ວເນາະ ແອວໂຕນີ້ແອວເຂົາເຈົ້າ 31.5 ເຮົາກະແທກມາ 31.5 ຫານ 2 ມັນໄດ້ 15 ນິ້ວ 15 ນິ້ວເຄິ່ງກັບອັນໜຶ່ງກະບຽດເນາະ ເພາະວ່າ 31 ເຄິ່ງ. ເວລາເຮົາແທກໄດ້ແນວນີ້ແລ້ວ ເຮົາກໍມາໝາຍແບບນີ້. ຖ້າມັນມາທາງນີ້ຫຼາຍໂພດ ເຮົາກໍຫຍັບຕົງມັນເຂົ້າໄປທາງໃນເນາະ ຫົວມັນເຂົ້າໄປທາງໃນໜ້ອຍໜຶ່ງ ແລ້ວເຮົາກໍໝາຍ ໝາຍແລ້ວເຮົາໄປຫຍິບ ຫຍິບໃຫ້ມັນເປັນລູກສອນແນວນີ້ເນາະ. ເຮົາມາໃສ່ຂໍທາງນີ້ ຫົວມັນໃສ່ຂໍຢູ່ນີ້ ແລ້ວກໍອັນໃສ່ຂໍເກາະຢູ່ນີ້ເນາະ.